ໄດ້ນ້ຳຊອດສີລາຊາມາໃໝ່ ກໍເລີຍຄິດຈະກິນອັນແກງເກົາເຫຼົາມື້ນີ້. ເກົາເຫຼົາຍາຍຫ້າງ ຈັດໄປແລ້ວຂ້ອຍກໍໄດ້ເນາະ ຂອງມັກ. ຂ້ອຍກໍຈະໃສ່ຫົວບົວແດງ ແລ້ວກໍຫົວບົວໃຫຍ່. ຊີ້ນຂ້ອຍກໍຈະຊອຍເປັນຕ່ອນພໍດີແກງ. ຄັນເຮົາຊອຍຊີ້ນກ່ອນແບບຊີ້ນະ ເວລາເຮົາເອົາໄປຕົ້ມກໍບໍ່ໄດ້ໃຊ້ເວລາດົນເນາະ ກໍຈະສຸກໄວ ແລ້ວກໍເປື່ອຍໄວອີກ. ກາງນ້ຳຟົດໆ ແລ້ວກໍເຮົາກໍເອົາຊີ້ນນີ້ລົງໄປ. ແລ້ວຂ້ອຍຈະຊອຍຕ່ອນຂີງເປັນຕ່ອນນ້ອຍໆ ພໍດີຄຳເນາະ ໃສ່ລົງໄປນຳພ້ອມ. ຂ້ອຍກໍຕົ້ມໄປປະມານ 50 ນາທີ ເຮົາກໍມາເບິ່ງບາດນີ້ ນ້ຳໝໍ້ກໍຈະເລີ່ມບົກລົງ. ຂ້ອຍຄິດວ່າພໍດີພໍດີແລ້ວແຫຼະ ເພາະວ່າອັນຊີ້ນຫັ້ນເຮົາຊອຍອັນເປັນຕ່ອນແກງແລ້ວເນາະ ມັນກໍຈະສຸກໄວກວ່າຫັ້ນນະ. ຕໍ່ມາຂ້ອຍກໍຈະມາເຮັດແຈ່ວສົ້ມ ກໍຕຳບັກເຜັດເນາະ ແລ້ວກໍເອົາໝາກນາວຫັ້ນຕຳໃສ່ພ້ອມ ເພື່ອໃຫ້ມີກິ່ນຫອມເປືອກໝາກນາວຫັ້ນ. ແລ້ວກໍຈະບີບໝາກນາວໃສ່ປ່ຽງໜຶ່ງໃຫຍ່ໆ ແລ້ວລະ. ແຈ່ວສົ້ມກໍຄືວ່າເຮົາກໍໃສ່ນ້ຳປາ ແລ້ວກໍເອົາໝາກນາວກັບນ້ຳປາຕັດກັນ ແລ້ວກໍປຸງໄປ ອັນໃສ່ຜົງນົວໄປ ຈຶ່ງມີຄວາມອັນແຊບຂຶ້ນມານຳເນາະ. ກໍຄົນໃຫ້ເຂົ້າກັນທຸກຢ່າງ ແລ້ວກໍອັນ ເຂົາກໍຈະເອົາຜັກຫອມຫັ້ນມາຊອຍນຳອັນລົງທ້າຍພ້ອມ. ແລ້ວເຮົາກໍຄົນທຸກຢ່າງເຂົ້າກັນ ກໍເປັນອັນແລ້ວ ແຈ່ວສົ້ມຂ້ອຍກໍໄດ້. ຕົ້ມກໍເປື່ອຍພໍດີພໍດີແລ້ວລະ ບາດນີ້ກໍຊິໄດ້ມອດໄຟ ແລ້ວກໍຊິຕັກເອົາອັນຊີ້ນເອົາຕ່ອນນີ້ໄປປຸງ. ຄັນເຮົາບໍ່ປຸງກໍຄືວ່າເປັນແກງຕົ້ມຊີ້ນຊື່ໆເນາະ ແບບແກງຊີ້ນທຳມະດາ. ຄັນເຮົາມາປຸງໃສ່ໝາກນາວ ໃສ່ກຽວຜັກທຽມ ໃສ່ຜັກຫອມລົງໄປນະ ກໍຄືວ່າເອີ້ນວ່າແກງເກົາເຫຼົາເນາະ. ກໍຈັ່ງວ່າຂ້ອຍໄປໄດ້ນ້ຳຊອດເສືອຮ້ອງໄຫ້ມາ ໂອ້ ຂ້ອຍກໍເຮັດໃຫ້ຢາກກິນອັນນັ້ນ ຕົ້ມເປື່ອຍນີ້ນະ ແກງເກົາເຫຼົາມື້ນີ້. ກໍເປັນອັນວ່າແລ້ວ ແລ້ວກໍມາຄົນທຸກຢ່າງໃຫ້ເຂົ້າກັນ ຫຼືວ່າໃຜມັກອັນແບບໃດຫັ້ນນະ ກໍຕື່ມໃສ່ໄດ້. ຂ້ອຍວ່ານີ້ຂ້ອຍຂາດແນວໜຶ່ງ ຂາດຖົ່ວງອກ. ຄັນມີບັກຖົ່ວງອກໃສ່ນຳນີ້ ໂອ້ຍ ຖືກຕ້ອງຕາມສູດເລີຍນີ້. ທີ່ຂ້ອຍເຮັດແຈ່ວສົ້ມຫັ້ນກະ ເພາະວ່າເຮົາໄດ້ມີແນວຈ້ຳນຳເນາະ ແຕ່ວ່າໃຜບໍ່ຢາກກິນກັບແຈ່ວສົ້ມຫັ້ນນະ ກະກິນເປັນແກງເກົາເຫຼົາສົດໆ ຈັ່ງຊີ້ເລີຍກະໄດ້. ຂ້ອຍວ່າຄືຊິເຂົ້າກັນແລ້ວແຫຼະເນາະ ແກງເກົາເຫຼົາອັນຊີ້ນເປື່ອຍຊີ້ ແລ້ວກະກິນກັບແຈ່ວສົ້ມມື້ນີ້ນະ. ໂອ້ຍ ຖືກໃຈພໍ່ບ້ານຂ້ອຍເດ້ນີ້.